ຕອນເຊົ້າຂອງວັນທີ 12 ກໍລະກົດ 2019 ນີ້ ທີ່ບ້ານໂພນທອງ, ຫ້ອງການກະສິກຳ ແລະ ປ່າໄມ້ເມືອງໂພນທອງ ໄດ້ຈັດພິທີປ່ອຍປາຄືນສູ່ທຳມະຊາດ, ສ້າງໂອກາດໃຫ້ສັດດັ່ງກ່າວໄດ້ມີການຂະຫຍາຍພັນ, ເປັນການອະນຸລັກປົກປັກຮັກສາສັດນ້ຳສັດປ່າໃຫ້ອຸດົມສົມບູນ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຫົງທອງ ບຸດສີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີທ່ານ ບຸນກວ້າງ ສີຫາລາດ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ເລຂາຄະນະພັກຮາກຖານກຸ່ມ, ພະສົງສາມະເນນ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມເປັນຈຳນວນຫຼວງຫຼາຍ. ທ່ານ ຫົງທອງ ບຸດສີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ໄດ້ກ່າວວ່າ ເພື່ອເປັນການອະນຸລັກສັດນ້ຳສັດປ່າ, ໂດຍສະເພາະແມ່ນສັດທີ່ຫາຍາກ ແລະ ໃກ້ຈະສູນພັນ, ສະນັ້ນ ຈຶ່ງໄດ້ກຳນົດເອົາວັນທີ 13 ກໍລະກົດຂອງທຸກໆປີ ເປັນວັນປ່ອຍປາ ແລະ ອະນຸລັກສັດນ້ຳສັດປ່າ, ໂດຍໄດ້ປຸກລະດົມໃຫ້ປວງຊົນລາວທັງຊາດ ພ້ອມກັນຈັດກິດຈະກຳປ່ອຍປາ ຄື ປ່ອຍສັດນ້ຳສັດປ່າຄືນສູ່ທຳມະຊາດ ເພື່ອສ້າງໂອກາດໃຫ້ສັດດັ່ງກ່າວໄດ້ຂະຫຍາຍພັນ, ເຮັດໃຫ້ປະເທດເຮົາອຸດົມສົມບູນໄປດ້ວຍປູປານານ້ຳ, ປະກອບສ່ວນແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ. ພ້ອມດຽວກັນນັ້ນ ກໍຖືເອົາວຽກງານປົກປັກຮັກສາຊັບພະຍາກອນທຳມະຊາດ ແລະ ແຫຼ່ງນ້ຳເປັນບັນຫາສຳຄັນ ແລະ ໄດ້ສັງເກດນະໂຍບາຍ, ມີແຜນການ, ມີໂຄງການໃນການຈັດຕັ້ງປະຕິບັດດ້ານນິຕິກຳ ກໍຄືລະບຽບກົດໝາຍ ເພື່ອຮອງຮັບໃຫ້ການປົກປັກຮັກສາ, ຟື້ນຟູ, ບູລະນະຖິ່ນຢູ່ອາໄສຂອງປາ ແລະ ສັດນ້ຳອື່ນໆ, ເຊິ່ງໃນກົດໝາຍກໍໄດ້ລະບຸໄວ້ວ່າ ແມ່ນຊັບພະຍາກອນອັນລ້ຳຄ່າ ແລະ ເປັນຂອງວົງສາຄະນະຍາດແຫ່ງຊາດ. ທ່ານ ບຸນກວ້າງ ສີຫາລາດ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ກ່າວຕື່ມອີກວ່າ ປາທີ່ນຳມາປ່ອຍໃນຄັ້ງນີ້ມີສອງຊະນິດຄື ປາມະນີການ ແລະ ປາປາກ ຈຳນວນ 1,600 ກວ່າໂຕ, ນຳມາປ່ອຍລົງສູ່ຫ້ວຍຄີ ບ້ານໂພນທອງ ເພື່ອຄືນຄວາມສົມດຸນໃຫ້ແກ່ທຳມະຊາດ.